ອ້າວ ສະບາຍດີເນາະ ມື້ນີ້ເຮົາຈະມາແນະນຳວິທີແກ້ໄຂເນາະ ຈັກແຊັກເນາະ ເວລາປັບດາຍປັບຫຍັງມັນ ເຮົາຈະປັບດາຍ ມັນຈະມີຢູ່ສາມຈຸດ ປັບດາຍມີຕົວນີ້ ຂ້າງເບື້ອງນີ້ ແລ້ວກໍຕົວນີ້ ຈະມີສາມຈຸດເທົ່ານັ້ນ ປັບດາຍນີ້ ລອງເຊັກເບິ່ງ. ທາງດາຍມັນຈະເປັນແບບນີ້ ເຮົາປັບໃຫ້ມັນ ຕົວນີ້ເຂົາມັນຈະບໍ່ງາມ ເຮົາປັບເຂົາເຄັ່ງ. ຖ້າມັນມີບັນຫາແບບນີ້ເນາະ ເຮົາຈະຕ້ອງມາປັບຕົວນີ້ ມັນເຄັ່ງ ເຮົາຕ້ອງເບິ່ງ ມັນມີເປັນສີແດງ ຈະເປັນຕົວນີ້ ມັນເປັນຕົວນີ້ນີ້ ມັນຈະເປັນຢູ່ສີຂາວນີ້ ຈະບໍ່ງາມ ເຮົາຕ້ອງປັບຕົວນີ້ນີ້. ເຮົາປັບອອກມາມັນຈະງາມ ຕົວນີ້ຈະໄດ້ແລ້ວ. ວິທີແກ້ໄຂກໍມີສາມຈຸດນີ້ ປັບດາຍ ຈັກແຊັກ.